ເຢ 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 ບ່າວທອງຈະເຮັດແລ້ວເດີ. ດຽວບ່າວທອງຊິໂຊໃຫ້ເບິ່ງເລີຍເດີ. ນີ້ເຫັນບໍ່ ອ່ອນໆ ກຳລັງງາມເລີຍ ເຫັນບໍ່ນີ້. ໂອ້ ພໍດີແຊບເລີຍຊ່ຳນີ້ພີ່ນ້ອງເອີຍເນາະ. ແນມຊ້າຍແນມຂວາກໍເຈີໃບໄມ້ຊະນິດໜຶ່ງເນາະ. ນີ້ເຫັນບໍ່ນີ້ ກຳລັງອ່ອນໆ ປົ່ງໃໝ່ເນາະ. ບ່າວທອງເຄີຍກິນເດີ. ສ່ວນລົດຊາດຂອງມັນນັ້ນຫວານໆ ເດີ. ກັບສະບາຍດີ ແລະກໍສະຫວັດດີຜູ້ທີ່ຮັບຊົມວິດີໂອບ່າວທອງເດີ. ນະຕອນນີ້ບ່າວທອງກຳລັງມຸ່ງໜ້າໄປຫາເຫັດ ແລະຫາອີ່ຫຍັງຕ່າງໆ ນີ້ແຫຼະພີ່ນ້ອງເອີຍເນາະ. ແລະກໍມາຮອດສວນໄມ້ວິກຈີນ. ບ່າວທອງກໍຈອດໄວ້ລົດນີ້ເລີຍເນາະ ເພາະວ່າລົດຂຶ້ນບໍ່ໄດ້ ທາງຍາວ ກໍເລີຍຍ່າງຂຶ້ນໄປເລີຍຕ້ອຍໆ ຊຶ່ງວ່າໃກ້ຊິຮອດແລ້ວເນາະ ປະມານ 40 ແມັດນີ້ແຫຼະພີ່ນ້ອງເອີຍເນາະ. ພໍແຕ່ຍ່າງມາຮອດເຄິ່ງທາງ ບ່າວທອງກໍເຮັດດ້າມສຽມກ່ອນເນາະ ເພາະວ່າເຮົາຊິຂຸດໜໍ່ໄມ້ ຫຼືວ່າອີ່ຫຍັງທີ່ວ່າບ່າວທອງເຫັນກໍຈະຂຸດໝົດເລີຍ. ບ່າວທອງຕັດ ມັນພ້ານີ້ກໍບໍ່ໄດ້ເລື່ອງເນາະ. ຫຼັງຈາກທີ່ຕັດແລ້ວຮຽບຮ້ອຍ ກໍຊິເຮັດແຫຼມໆ ໃຫ້ມັນເຂົ້າກັນເນາະ. ນີ້ເຫັນບໍ່ ສ່ວນດ້າມນີ້ກໍຕັດເອົາໄມ້ວິກເຂົາເຈົ້າເລີຍເນາະ ຕັດເອົາງ່າມັນເດີ. ຖ້າວ່າຕັດຕົ້ນມັນ ໂອ້ຍ ເຂົາເຈົ້າປັບໃໝເລີຍເດ້. ໃນທີ່ສຸດກໍມາຮອດຈອດເທິງສວນບ່າວທອງເລີຍເດີ. ອັນນີ້ກໍຄືສວນໄມ້ວິກບ່າວທອງເລີຍວ່າຊັ້ນ. ນີ້ກໍເລາະຍ່າງຂຶ້ນໄປເລີຍວ່າຊັ້ນເນາະ. ແນມຊ້າຍແນມຂວາກໍເຈີໜໍ່ໄມ້ຊະນິດໜຶ່ງເນາະ. ມັນເປັນໃບພີ່ນ້ອງເອີຍເນາະ. ຊຶ່ງລົດຊາດມັນກໍຈະຫວານແດ່ ເພາະວ່າມັນແຊບເດີ ບ່າວທອງມັກເລີຍແຫຼະ. ສ່ວນໝາກໄມ້ນີ້ກໍລົດຊາດມັນກໍຈະສົ້ມໆ ຫວານໆ ເນາະ. ໝາກໄມ້ຊະນິດນີ້ກະຮອກກະແຕມັກກິນເນາະ ຫຼືວ່າໜູຫວາຍອີ່ຫຍັງຕ່າງໆ ນີ້ແຫຼະ ມັກສຸດເລີຍແຫຼະ. ສ່ວນນີ້ກໍຈະເປັນໃບມັນເດີ. ສ່ວນໃບມັນນີ້ເຮົາເອົາໄປຕົ້ມ ຫຼືວ່າເຮົາແກງເຫັດອີ່ຫຍັງຕ່າງໆ ກໍໃສ່ໃບນີ້ ມັນກໍຈະສົ້ມໆ ເນາະ ຖືວ່າແຊບເລີຍລະ. ສ່ວນເຫັດນີ້ກໍບ່າວທອງໂຮມເດີ ເພາະວ່າຄ່ອຍໂຮມເທື່ອລະເລັກເທື່ອລະນ້ອຍນີ້ແຫຼະພີ່ນ້ອງເອີຍເນາະ. ມັນອອກບໍ່ຫຼາຍເນາະ ເພາະວ່າຊ່ວງນີ້ຈັກຝົນຕົກບໍ່ຄ່ອຍດຸເດີ ເຂດບ່າວທອງເດີ. ໄດ້ບໍ່ຫຼາຍ ປະມານຫ້າຫົກໃບນີ້ແຫຼະເນາະ. ແລະແລ້ວບ່າວທອງກໍຣີວິວທຳມະຊາດເລີຍວ່າຊັ້ນເນາະ. ນີ້ເຫັນບໍ່ ຄືຂ້າງໜ້ານີ້ກໍຈະມີຕົ້ນກ້ວຍປ່າພີ່ນ້ອງເອີຍເນາະ. ແລະແລ້ວກໍມາເຈີໜໍ່ໄມ້ແຄມເນາະ. ນີ້ເຫັນບໍ່ ອ່ອນໆ ເລີຍ. ບ່າວທອງເອົາບໍ່ຫຼາຍເດີ ເພາະວ່າບ່າວທອງເອົາກິນກາງທາງເລີຍ. ແລະແລ້ວໃນທີ່ສຸດບ່າວທອງກໍເຈີເຫັດອີກແລ້ວ. ນີ້ເຫັນບໍ່ ກຳລັງງາມເລີຍ. ນີ້ເຫັນບໍ່ ກຳລັງງາມອ່ອນໆ ເລີຍເດີ ເພາະວ່າມັນຫາກະປົ່ງມາໃໝ່ໆ ເລີຍເນາະ. ນີ້ເຫັນບໍ່ ຫຼັງຈາກທີ່ບ່າວທອງເອົາເສັດສິ້ນແລ້ວ ກໍຊິມາໂຊໃຫ້ເບິ່ງເລີຍເນາະ ວ່າເຫັດມັນຊິງາມສ່ຳໃດເນາະ. ນີ້ເຫັນບໍ່ ເບິ່ງໃນມືບ່າວທອງ ບ່າວທອງຈັບນີ້ ກຳລັງອ່ອນໆ ເລີຍເດີ ເພາະວ່າມັນປົ່ງມາໃໝ່ໆ. ນີ້ເຫັນບໍ່ ນີ້ກຳລັງງາມເລີຍເນາະ. ນີ້ເຫັນບໍ່ ປ້າ ເປັນຕາສະອອນຄັກເດີ. ຍ່າງພໍຮອດເຄິ່ງທາງກະກິນໜໍ່ໄມ້ແຄມເລີຍວ່າຊັ້ນເນາະ. ນີ້ກິນໃຫ້ເບິ່ງ ມັນກະຈະສົ້ມໆ ແດ່ໜ້ອຍໜຶ່ງເດີ ເພາະວ່າໜໍ່ໄມ້ແຄມນີ້ກະ ມັນກະເວລາແກງມັນກະຈະແຊບຄືກັນເນາະ. ສ່ວນໝາກໄມ້ໂຕນີ້ຜູ້ໃດແດ່ທີ່ເຄີຍກິນເນາະ ສ່ວນບ່າວທອງນີ້ເຄີຍກິນເດີ ລົດຊາດມັນກະຈະມັນໆ ຫວານໆ ເນາະ ເພາະວ່າມັນເກີດຕາມທາງສວນໄມ້ວິກຈີນນີ້ແຫຼະ. ພໍແຕ່ມາຮອດເຮືອນ ບ່າວທອງກະຊິຖອກໂຊໃຫ້ເບິ່ງເລີຍເນາະ ວ່າອີ່ຫຍັງແດ່ທີ່ບ່າວທອງເອົາເມືອ ຫຼືວ່າອີ່ຫຍັງແດ່ເນາະ. ນີ້ເຫັນບໍ່ ເບິ່ງເລີຍນີ້ ມີເຫັດ ແລະກະອີ່ຫຍັງຕ່າງໆ ນີ້ແຫຼະ. ນີ້ກໍຈະເປັນຮາກຢາເດີ ຫຼືວ່າຢາດີຫຍັງຕ່າງໆ ນີ້ແຫຼະ. ສ່ວນຈຳນວນທີ່ບ່າວທອງໄດ້ກໍປະມານນີ້ເລີຍເນາະ. ນີ້ເຫັນບໍ່ ເຫັນບໍ່ ປະມານນີ້ເລີຍພີ່ນ້ອງເອີຍເນາະ. ນີ້ກໍຄືເຫັດເນາະ ແລ້ວກໍໝາກໄມ້ອີ່ຫຍັງຕ່າງໆ ນັ້ນແຫຼະ. ນີ້ກໍຢາ ປະມານນີ້ແຫຼະພີ່ນ້ອງເອີຍເນາະ. ມີຫວາຍນຳ ອັນນີ້ກໍຄືຮາກມັນ. ນີ້ຫຼັງຈາກທີ່ບ່າວທອງນັ່ງໄປນັ່ງມາກໍແກງຊະກ່ອນນີ້ ບໍ່ ໃສ່ໃບມັນພ້ອມເດີ. ນີ້ໃບໂຕບ່າວທອງວ່າມັນຫວານໆ ຫັ້ນແຫຼະ ກັບໃບສົ້ມເລີຍນີ້ ເຫັນບໍ່ນີ້ ແກງໂຊແຊບໆ ໂລດ. ອ້າວ ຈົບຄລິບພຽງເທົ່ານີ້.